ກໍແປວ່າເກັ່ງຕົວະ ຄົນ ຍທຂ ນີ້. ເບິ່ງໄດ໋ ຕ້ອງເປັນແນວນີ້ເດ້ພວກເຈົ້າເນາະ. ມາຮຽນນີ້ເຮົາຕ້ອງມີມຸມມອງທີ່ກວ້າງໄກ ເຫັນໝົດ. ບໍ່ແມ່ນຄັນວ່າໂຕເຮັດວຽກຂົວທາງ ກໍຈໍ້ແຕ່ວຽກຂົວທາງ ບໍ່ເຫັນຫຍັງໝົດ ບໍ່ຮູ້ເລື່ອງອັນອື່ນ ບໍ່ແມ່ນເນາະ. ສະນັ້ນເວລາມາຮຽນນີ້ ອາຈານເພິ່ນຈຶ່ງເວົ້າຫຼາຍເລື່ອງ ບໍ່ຈັກວຽກດິນ ບໍ່ຈັກວຽກເບຕົງ ບໍ່ຈັກວຽກເຊີເວ ແມ່ນບໍ່? ກໍຫຍັງ ເພື່ອປະກອບໃຫ້ພວກສະຫາຍຄົບຊຸດ. ນອກຈາກນັ້ນແລ້ວຍັງເອົາພາໄປເບິ່ງຕົວຈິງອີກ. ບໍ່ແມ່ນບໍ່ເສຍເງິນໄດ້ພາໄປ ເສຍເງິນແຕ່ກ້າເສຍ ມັນຄຸ້ມ ເພາະພວກສະຫາຍກໍຊິເກັ່ງຂຶ້ນ. ເສີມຂ້ຽວເລັບໃຫ້ຕື່ມ ເຂົາເວົ້າເນາະ. ສະນັ້ນອັນນີ້ຂໍຝາກໄວ້ເດີເນາະ. ນີ້ແມ່ນຄວາມຮັກແພງ ແລະ ຈິງໃຈຈາກສະຖາບັນໄທເຮົາເນາະ ທີ່ມີຕໍ່ພວກສະຫາຍ. ອັນນັ້ນບໍ່ໃຫ້ລືມກັນ ບໍ່ໃຫ້ລືມຄູອາຈານ ບໍ່ໃຫ້ລືມສະຖາບັນ ບ່ອນເປັນເບົ້າຫຼໍ່ພວກເຮົາໃຫ້ເກັ່ງຂຶ້ນໃນໂອກາດໜ້າໄດ້ມາກໍດີ. ມີໃຜຍັງຢາກມາຕື່ມອີກບໍ່? ຊີ້ມືຂຶ້ນເບິ່ງ. ໂອ້ ຢາກມາຮຽນໃນຂົງເຂດໃດຕື່ມບາດນີ້? ມີບໍ່? ຫຼືວ່າຊິເອົາອັນເກົ່ານີ້ເລິກເຊິ່ງຂຶ້ນຕື່ມບໍ່? ຫຼືຊິມາໃນຫົວຂໍ້ໃໝ່ຕື່ມອີກບໍ່? ມີບໍ່? ມີ. ໄດ້ສະເໜີໄວ້ແລ້ວບໍ່? ສະເໜີ. ເວົ້າກັບອາຈານເພິ່ນໄວ້ເດ້ເນາະ ວ່ານ້ອງນີ້ຢາກມາອັນນີ້ຕື່ມ ຄັນມີເຊີນແດ່ເດີ ສະໄດເນາະ. ມັນຈຶ່ງເປັນອັນນັ້ນ. ຄົນທີ່ຈະພັດທະນາໄວຄືຄົນໝັ່ນຮຽນໝັ່ນຮູ້. ບໍ່ແມ່ນ ໂອ້ຍ ເກັ່ງ ຂ້ອຍເກັ່ງແລ້ວ ໄປຫຍັງຫວາ ຫວຽງ ເມື່ອຍເນາະ ໄປນັ່ງຮຽນກໍເມື່ອຍ. ຄັນໄປຄິດແນວນັ້ນ ບໍ່ໄປໃສ ຈ້າງບໍ່ໄດ້ເປັນນາຍ. ເຮົາບອກກ່ອນເນາະ ຜູ້ໃດທີ່ພັດທະນາຕົວເອງເລື້ອຍໆ ຮຽນຮູ້ອັນໃໝ່ຢູ່ເລື້ອຍໆ ຜູ້ນັ້ນຈະພັດທະນາໄວ ແລະ ເກັ່ງຮອບດ້ານເດີ. ອັນນີ້ຈື່ໄວ້. ສະນັ້ນມາຮອດນີ້ ກະເຮົາກໍຊິບໍ່ມີຫຍັງເນາະ ອວຍພອນໃຫ້ຄູອາຈານເນາະ ທີ່ໄດ້ທຸ່ມເທໃນຫຼັກສູດນີ້ ລວມທັງຜູ້ຊີ້ນຳເນາະ ຈົນວ່າເຮັດໃຫ້ຫຼັກສູດນີ້ໃກ້ຈະຈົບແລ້ວ ອັນທີ່ເວົ້າກໍຈົບແລ້ວລະ ຈົນວ່າໄດ້ໃບຢັ້ງຢືນແລ້ວເດ້. ໃນໃບຢັ້ງຢືນນັ້ນມີຫຍັງແດ່? ມີໃບຢັ້ງຢືນແລ້ວມີຮູບພ້ອມບໍ່ຫັ້ນ? ແນ່ ກໍຍັງຮູ້ໄດ້ວ່າມີສະຫາຍໃດແດ່ເຂົ້າຮ່ວມ ເຫັນບໍ່? ອັນນັ້ນແມ່ນຄວາມຊົງຈຳທີ່ດີເດີ ຮັກສາໃຫ້ມັນດີ. ເບິ່ງແມ້ເນາະ ມາຮຽນ 2 ອາທິດນີ້ ໃບຢັ້ງຢືນນີ້ ຢາກວ່າງາມກວ່າຈົບປະລິນຍາຕີເດ້ ເຮົາວ່າ ແມ່ນບໍ່? ແມ່ນ. ຕົບມືເດ້ຊັ້ນນະ. ເຫັນບໍ່? ຂະໜາດຈົບປະລິນຍາຕີຍັງບໍ່ທໍ່ເດ້ ເຮົາວ່າ. ອັນນີ້ມັນແມ່ນກຽດພວກສະຫາຍເດ້ ແມ່ນບໍ່? ເມື່ອນີ້ມັນຈະຄ່ອຍພູມໃຈ ນີ້ ເຮົາໄປຮຽນອັນນີ້ມາແລ້ວ ຄົບຊຸດດຽວນີ້ເນາະ ຄັກແທ້ເພິ່ນເຮັດນະ. ຕົວໃດຍັງບໍ່ທັນຄັກ ເຮົາກໍຕ້ອງປັບປຸງກັນຂຶ້ນ ໄປທີລະກ້າວລະກ້າວ. ແລ້ວພວກສະຫາຍມາເຫັນຄືໃນນີ້ ເມື່ອແລ້ວຕ້ອງມີແຜນປັບປຸງເນາະ ຄ່ອຍປັບປຸງໄປ ບໍ່ແມ່ນວ່າຮື້ຖິ້ມໝົດ ສ້າງເອົາໃໝ່ ບໍ່ແມ່ນເນາະ. ປັບປຸງອັນທີ່ມີຢູ່ແລ້ວໃຫ້ມັນດີຂຶ້ນ ໃຫ້ມັນມີລະບົບຂຶ້ນກວ່າເກົ່າ. ອັນໃດໝູນໃຊ້ໄດ້ ອັນທີ່ເຮົາຮຽນຮູ້ ເອົານຳມາໃຊ້ ແບບຟອມຕ່າງໆ ອັນນັ້ນອັນນີ້ ວິທີການຕ່າງໆ ບາດກ້າວໃນການກວດເຊັກຕ່າງໆເນາະ ອາຈານເພິ່ນບອກໝົດນະ ເຮົາວ່າເນາະ ເພິ່ນບໍ່ໄດ້ເຊື່ອງຫຳອີ່ຫຍັງ. ສະນັ້ນ ອວຍພອນໃຫ້ທຸກສະຫາຍທີ່ມາຮຽນມື້ນີ້ເນາະ ຈົ່ງມີສຸຂະພາບພະລານາໄມທີ່ເຂັ້ມແຂງສົມບູນຫັ້ນແຫຼະເນາະ ແລະ ກັບຄືນສູ່ທ້ອງຖິ່ນຢ່າງມີຄວາມເບີກບານມ່ວນຊື່ນເນາະ ນຳເອົາຄວາມຮູ້ ຄວາມສາມາດ ປະສົບການຕ່າງໆ ທີ່ໄດ້ຈາກຫຼັກສູດນີ້ໄປພັດທະນາທ້ອງຖິ່ນຕົວເອງໃຫ້ມີໃບໜ້າໃໝ່ເດີເນາະ. ມາຮອດນີ້ ຂ້າພະເຈົ້າຂໍກ່າວປິດຫຼັກສູດນີ້ຢ່າງເປັນທາງການເນາະ ຂໍຈົບ.